ສະບາຍດີທຸກໆທ່ານເນາະ, ມື້ນີ້ຂ້າພະເຈົ້າຈະມາຣີວິວປຽບທຽບໂບຣກເກີ Forex ສຳລັບຄົນລາວປີ 2026 ເນາະ. ໂດຍເລືອກໂບຣກເກີໃຫຍ່ໆ ເຊັ່ນໂບຣກເກີ XM, Market4You, Exness ຈັ່ງຊີ້ເນາະ. ເພາະວ່າທັງສາມໂບຣກເນາະ ກໍຕ່າງກໍເປັນໂບຣກຊັ້ນນຳທາງດ້ານການໄດ້ຮັບຄວາມນິຍົມ ແລະກະຄວາມໝັ້ນຄົງເນາະ ທີ່ເປີດໃຫ້ບໍລິການຊາວເທຣດເດີມາດົນນານຢູ່ແລ້ວເນາະ. ສະນັ້ນເຮົາຈະບໍ່ໄດ້ເວົ້າເລື່ອງລາຍເຊັນ ຫຼືວ່າເວົ້າເລື່ອງໃບອະນຸຍາດຕ່າງໆເນາະ. ມື້ນີ້ເຮົາຈະມາເວົ້າເລື່ອງການໃຊ້ງານຈິງເນາະ ສຳລັບຄົນລາວເນາະ ເຊັ່ນເລື່ອງສະເປດເນາະ ເລື່ອງການຝາກຖອນເນາະ ເລື່ອງເລເວີເຣຈເນາະ ເລື່ອງໂປຣໂມຊັນ ໂບນັດ ຫຼືວ່າການຊັບພອດລູກຄ້າຕ່າງໆເນາະ ເຊິ່ງມັນມີຜົນກັບການເທຣດຈິງໆ. ເລີ່ມຈາກສະເປດເນາະ ໂບຣກເກີ XM ເນາະ ບັນຊີປະເພດສະແຕນດາດເນາະ ສຳລັບທອງຄຳເລີ່ມຕົ້ນຢູ່ທີ່ 3.0 ປິບເນາະ ຫຼືວ່າ 30 ຈຸດເນາະ. ສຳລັບຄູ່ເງິນກໍຈະເລີ່ມຕົ້ນຢູ່ທີ່ 1.6 ປິບເນາະ. ບັນຊີປະເພດອັລຕຣາໂລເນາະ ສຳລັບທອງຄຳກໍຈະເລີ່ມຕົ້ນຢູ່ທີ່ 2.0 ປິບ ຫຼືວ່າ 20 ຈຸດເນາະ. ສຳລັບຄູ່ເງິນກໍ 0.8 ປິບ. ສຳລັບໂບຣກເກີ Market4You ເນາະ ປະເພດບັນຊີຄລາສສິກ ຈະເລີ່ມຕົ້ນຢູ່ທີ່ 2.7 ປິບ ສຳລັບທອງຄຳເນາະ ແລະກະສຳລັບຄູ່ເງິນເນາະ ກໍຈະເລີ່ມຕົ້ນຢູ່ທີ່ 1 ປິບເນາະ. ບັນຊີປະເພດໂປຣເນາະ ທອງຄຳຈະເລີ່ມຕົ້ນຢູ່ທີ່ 1.6 ປິບ ຫຼືວ່າ 16 ຈຸດເນາະ ແລະກະເຄີເຣນຊີຈະເລີ່ມຕົ້ນຢູ່ທີ່ 0.2 ປິບ. ໂບຣກ Exness ເນາະ ບັນຊີປະເພດສະແຕນດາດເນາະ ສຳລັບທອງຄຳຈະເລີ່ມຕົ້ນຢູ່ທີ່ 3.0 ປິບເນາະ ຫຼືວ່າ 30 ຈຸດເນາະ. ສຳລັບຄູ່ເງິນກໍຈະ 1.5 ປິບເນາະ. ບັນຊີປະເພດ Raw Spread ທອງຄຳກໍຈະເລີ່ມຢູ່ທີ່ 1.5 ປິບ ແລ້ວກະເຄີເຣນຊີຈະເລີ່ມຕົ້ນຢູ່ທີ່ 1 ປິບ. ສະເປດເນາະ ຈະເປັນໂຟລດຕິງສະເປດເນາະ ມັນຈະບໍ່ຄົງທີ່ເນາະ ຄືເອີ້ນວ່າສະເປດມັນຈະລອຍໂຕ ມັນຈະຂຶ້ນໆລົງໆ. ສຳລັບໂບຣກເກີ Market4You ກໍຍັງມີປະເພດບັນຊີຟິກສະເປດເນາະ ເຊິ່ງເປັນບັນຊີທີ່ສະເປດບໍ່ລອຍໂຕເນາະ ຢູ່ທີ່ປະມານ 4 ປິບເນາະ ສຳລັບທອງຄຳເນາະ ຖືວ່າສູງຢູ່ ແຕ່ວ່າມັນຟິກເນາະ. ບາດນີ້ສຳລັບບັນຊີອັລຕຣາໂລຂອງ XM ເນາະ ເປັນບັນຊີປະເພດສະເປດຕ່ຳ ແຕ່ວ່າເຂົາຈະບໍ່ເກັບຄ່າຄອມມິດຊັນເນາະ. ແລະກະສຳລັບ Exness ເນາະ ຈະມີບັນຊີປະເພດຊີໂຣສະເປດ ເຊິ່ງເປັນບັນຊີສະເປດຕ່ຳແຮງເນາະ ເກືອບສູນເນາະ ຕ້ອງເສຍຄ່າຄອມມິດຊັນຫຼາຍເຕີບເນາະ. ອັນນີ້ເລື່ອງສະເປດເນາະ. ໄປເລື່ອງການຝາກຖອນເນາະ ສຳລັບໂບຣກເກີ XM ຈະເລີ່ມຕົ້ນຢູ່ທີ່ 31 ຫຼຽນເນາະ. ສຳລັບທະນາຄານທີ່ໃຊ້ກໍຈະເປັນ BCEL ເນາະ ສະກຸນເງິນກໍຈະເປັນສະກຸນເງິນກີບເນາະ. ຝາກຖອນມີໄວເປັນບາງຊ່ວງ ແລະກໍຊ້າບາງຊ່ວງ. ສຳລັບໂບຣກເກີ Market4You ເລີ່ມຕົ້ນຢູ່ທີ່ຂັ້ນຕ່ຳ 15 ຫຼຽນເນາະ. ທະນາຄານຈະເປັນ BCEL, JDB ເນາະ. ເຄີເຣນຊີ ຫຼືວ່າສະກຸນເງິນກໍຈະເປັນສະກຸນເງິນກີບ ໂດລາກໍໄດ້ເນາະ ແລ້ວກໍຄຣິບໂຕເຄີເຣນຊີກໍໄດ້ເນາະ. ອັນນີ້ຝາກຖອນໄວເນາະ. ໂບຣກເກີ Exness ເນາະ ຂັ້ນຕ່ຳ 50 ຫຼຽນເນາະ ແລ້ວກະທະນາຄານກໍຈະໃຊ້ທະນາຄານ BCEL, LDB ເນາະ. ສຳລັບສະກຸນເງິນກໍຈະຮັບແຕ່ສະກຸນເງິນໂດລາເນາະ ຈະບໍ່ໄດ້ຮັບເງິນກີບ ແລ້ວກະຖ້າສະດວກກໍຄຣິບໂຕເຄີເຣນຊີກໍຈະໄວ. ຝາກຖອນກໍຈະມີຊ້າເປັນບາງຄັ້ງເນາະ. ສຳລັບຂັ້ນຕ່ຳການຝາກຖອນສຳລັບຄົນລາວເນາະ ມັນຈະມີການປ່ຽນແປງຕະຫຼອດເນາະ ຕ້ອງຕິດຕາມອັບເດດຕະຫຼອດເນາະ ມັນຈະບໍ່ຕົງ ມັນຈະບໍ່ຄືເກົ່າເນາະ ແລ້ວກະຊ່ອງທາງການຝາກຖອນກໍຈະມີການປ່ຽນແປງໄປຕະຫຼອດເຊັ່ນດຽວກັນເນາະ. ເຮົາຈະມາເວົ້າເລື່ອງເລເວີເຣຈ ສຳລັບໂບຣກເກີ XM ເນາະ ສູງສຸດກໍຈະເປັນ 1 ຕໍ່ 1000 ເນາະ ແລ້ວກະ Market4You ເນາະ ສູງສຸດ 1 ຕໍ່ 4000 ເນາະ ແລ້ວກະ Exness ເນາະ ສູງສຸດກໍຈະ 1 ຕໍ່ 2000 ເນາະ. ເຊິ່ງ Exness ເນາະ ເຂົາຈະມີເລເວີເຣຈ 1 ຕໍ່ບໍ່ຈຳກັດ. ຖ້າເຮົາຈະໃຊ້ ເຮົາຕ້ອງເທຣດໃຫ້ຄົບຫ້າລັອດກ່ອນເນາະ. ແລ້ວກະ XM ເນາະ ມີການຫຼຸດເລເວີເຣຈຊ່ວງ 1 ຊົ່ວໂມງກ່ອນຈະປິດຕະຫຼາດໃນວັນສຸກ ໝາຍຄວາມວ່າຊ່ວງ 4 ໂມງ 5 ໂມງເຊົ້າຂອງເວລາເຮົາເນາະ ຈະຫຼຸດເລເວີເຣຈຍັງເຫຼືອ 1 ຕໍ່ 250 ເນາະ. ບາດນີ້ Market4You ແລ້ວກະ Exness ເນາະ ກໍຈະມີການຫຼຸດເລເວີເຣຈເນາະ ກ່ອນຂ່າວ 15 ນາທີ ກໍຈະມີການຫຼຸດເລເວີເຣຈລົງຕໍ່ 1 ຕໍ່ 200 ປະມານຊີ້ເນາະ. ບາດນີ້ເວົ້າເລື່ອງໂປຣໂມຊັນ ແລ້ວກະໂບນັດເນາະ. ສຳລັບ XM ເນາະ ກໍຈະມີເວລຄັມໂບນັດເນາະ 30 ຫຼຽນເນາະ ແປວ່າເຮົາສະໝັກເຂົ້າມາບໍ່ຕ້ອງຝາກ ກໍຈະໄດ້ໂບນັດ 30 ຫຼຽນເລີຍ ເທຣດໄດ້ກຳໄລກໍເອົາໄປເລີຍເນາະ. ແລ້ວກໍຍັງມີເຄຣດິດໂບນັດ ໝາຍຄວາມວ່າໂບນັດເງິນຝາກເນາະ 100 ເປີເຊັນ ສູງສຸດ 200 ຫຼຽນ ແລ້ວກະ 50 ເປີເຊັນ ສູງສຸດ 500 ຫຼຽນ 20 ເປີເຊັນ ສູງສຸດ 5000 ຫຼຽນເນາະ. ແລ້ວກະຍັງມີອີເວັນ ມີກິດຈະກຳຕ່າງໆເຂົ້າມາຕະຫຼອດເນາະ ສຳລັບ XM ເນາະ. ແຕ່ວ່າ Market4You ເນາະ ກໍຈະມີເຄຣດິດໂບນັດມາເປັນບາງຊ່ວງເນາະ ແລ້ວກະມີອີເວັນກິດຈະກຳຕ່າງໆເປັນບາງຊ່ວງເນາະ ຈະບໍ່ໄດ້ຫຼາຍຄື XM ເນາະ. ແຕ່ວ່າ Exness ເນາະ ຈະບໍ່ມີເລີຍເນາະ ເຄຣດິດໂບນັດ ຫຼືວ່າໂບນັດຕ່າງໆບໍ່ມີເລີຍເນາະ. ອັນນີ້ກະ Exness ເຂົາໃຫ້ເຫດຜົນວ່າເຂົາເນັ້ນ ເລື່ອງການຫຼຸດຕົ້ນທຶນໃຫ້ເທຣດເດີເນາະ ໃຫ້ໄດ້ປຽບໃນຕະຫຼາດເນາະ ດີກວ່າການໃຫ້ໂບນັດ. ອັນນີ້ຄືເຫດຜົນຂອງເຂົາເນາະ. ແລ້ວກະມາເວົ້າເລື່ອງການຊັບພອດ ການບໍລິການເນາະ ສຳລັບຄົນລາວເນາະ. XM ເນາະ ມີຊັບພອດລາວຄືກັນ ແຕ່ວ່າເປັນຄົນໄທຕອບເນາະ ເຂົາເອີ້ນວ່າຊັບພອດລາວ ແຕ່ວ່າຄົນໄທເນາະ. ແຕ່ວ່າ Market4You ຈະມີຄົນລາວ ແລ້ວກໍຄົນໄທເນາະ ເຊິ່ງມັນກໍຈະມີຄວາມແຕກຕ່າງກັນ ສຳລັບ Market4You. ແລ້ວກໍວັນນີ້ Exness ກໍຈະມີຊັບພອດລາວໄທເນາະ ແຕ່ວ່າກໍຍັງເປັນຄົນໄທຄືເກົ່າເນາະ. ບັດນີ້ສຸດທ້າຍແລ້ວ ໂບຣກເກີໃດມັນຈະເໝາະສົມກັບທ່ານເນາະ ຫຼືວ່າໂບຣກເກີໃດຈະເໝາະສົມກັບໃຜເນາະ. ອັນນີ້ກໍຂຶ້ນກັບຄວາມສະດວກ ແລະກໍສະໄຕລ໌ການເທຣດຂອງເຮົາ. ຖ້າວ່າເຮົາເປັນມືໃໝ່ເນາະ ເຮົາຢາກໄດ້ຊັບພອດດີໆເນາະ ກໍອີກໂບຣກໜຶ່ງເນາະ. ຖ້າວ່າເຮົາມີທຶນໜ້ອຍ ແຕ່ວ່າເຮົາຢາກໄດ້ໂບນັດ ຕ້ອງເໝາະກັບອີກໂບຣກໜຶ່ງເນາະ. ແລະວ່າຖ້າທ່ານຢາກເບິ່ງຣີວິວໂບຣກເກີສຳລັບຄົນລາວໂດຍສະເພາະເນາະ ເປັນຫຍັງຈຶ່ງບອກວ່າສຳລັບຄົນລາວໂດຍສະເພາະ ເພາະວ່າຫຼາຍໆຢ່າງມັນອາດຈະບໍ່ຄືກັບປະເທດອື່ນເນາະ ຢ່າງເຊັ່ນວ່າການຝາກຖອນອີ່ຫຍັງຕ່າງໆເນາະ ການໃຊ້ງານຈິງຈາກປະສົບການຈິງເນາະ ສາມາດເຂົ້າໄປເບິ່ງຢູ່ທີ່ເວັບໄຊ laoforextrader.com ເນາະ ເວັບໄຊລວບລວມຂໍ້ມູນໂບຣກເກີ Forex ສຳລັບຄົນລາວໂດຍສະເພາະເນາະ. ຖ້າວິດີໂອນີ້ມີປະໂຫຍດເນາະ ຝາກກົດໄລ ແລະກໍກົດ Subscribe ເນາະ. ຖ້າທ່ານໃຊ້ໂບຣກເກີໃດເປັນແນວໃດ ສາມາດຄອມເມັນກັນໄດ້ເນາະ. ຂໍຂອບໃຈ.